ສະບາຍດີເບິດທຸກຄົນ, ມື້ນີ້ຂວັນຊິພາມາເລາະແຄມຂອງເນາະ, ຊິພາຍ່າງເບິ່ງບ່ອນທີ່ເຂົາເຈົ້າຂາຍເຄື່ອງເນາະ ແລ້ວກະບ່ອນເຂົາເຈົ້າຮ້ອງຫຍັງກໍ ຕະຫຼາດນ້ຳແຄມຂອງເນາະ. ໄປ ເຮົາໄປເບິ່ງນຳກັນເລີຍ, ກະຍ່າງໄປພ້ອມໆກັນເນາະ. ອັນນີ້ກະຊິເປັນຍາມແລງ, ຕອນນີ້ປະມານ 6 ໂມງແລງແລ້ວແຫຼະເນາະ, ກະຊິມີບ່ອນເຂົາເຈົ້າອອກກຳລັງກາຍ. ເຂດຕະຫຼາດກາງຄືນຂອງພວກເຮົາ. ສຽງນີ້ແມ່ນຈາກໜ່ວຍງານຈັດສັນ ແລະ ປ້ອງກັນເຂດຕະຫຼາດ ແລະ ສວນແກ້ວອະນຸວົງຂອງພວກເຮົາ ແຈ້ງໃຫ້ບັນດາທ່ານຊາບວ່າ ໂຕນີ້ມັນເປັນຈຸດ ຊິວ່າຈັ່ງໃດວະ ຈຸດລວມແບບ ກະຊິເປັນບ່ອນຍ່າງຫຼິ້ນເນາະ, ຄັນຊິເວົ້າອີກທີໜຶ່ງກະເປັນຂອງຊາວນະຄອນຫຼວງ ທີ່ວ່າເຂົາເຈົ້າກະມີມາຫຼິ້ນມາຫຍັງເນາະ ພັກຜ່ອນ, ມັນກະເປັນວັນທິດຊີ້ນະ. ເພິ່ນຫ້າມຈອດແຕ່ 6 ໂມງເຖິງ 9 ໂມງເນາະ. ສະນັ້ນໃຫ້ບັນດາທ່ານຈົ່ງຮັບ ບັນຍາກາດຕອນແລງດີດີ. ອາກາດເຢັນດີເນາະ, ມື້ນີ້ກະເປັນທີ່ວ່າບໍ່ຮ້ອນຫຼາຍ. ອີກບ່ອນໜຶ່ງແມ່ນເສັ້ນທາງແຄມຂອງເດີ. ອັນນີ້ເປັນບ່ອນທີ່ເຂົາເຈົ້າຂາຍເຄື່ອງເນາະ. ຂອງກັບປະຕິບັດຈັດລະບຽບຄືກັນ. ບັນດາທ່ານທີ່ຍັງມີລົດຈັກລົດໃຫຍ່ຈອດຢູ່ເຂດດັ່ງກ່າວນຳ ກະໃຫ້ຈັດສັນຍັບຍ້າຍອອກ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ສົມງາມໃນເຂດດັ່ງກ່າວ. ມື້ນີ້ກະຖືວ່າຄົນບໍ່ຫຼາຍປານໃດເນາະ. ທຸກໂຕ 15,000 ກີບ. ອັນນີ້ຫຼາຍຄົນກໍຄືຊິມາເນາະ, ກໍຄືຊິເຄີຍມາ. ແນມໄປເບື້ອງນັ້ນກໍຄືຊິເປັນພີ່ນ້ອງທາງຝັ່ງໄທເນາະ, ກໍຍັງແນມເຫັນກັນຢູ່ເນາະ. ກໍເປັນບ່ອນທີ່ເຂົາເຈົ້າມາອອກກຳລັງກາຍເນາະ ຍາມມື້ແລງ. ສຳລັບເພື່ອນໆ ຫຼືວ່າພີ່ນ້ອງຄົນໃດຍັງບໍ່ເຄີຍມາ ກໍລອງມາໄດ້ເດີ ຕະຫຼາດແຄມໂຂງເນາະ, ຄຳວ່າໄທເຂົາເຈົ້າຮ້ອງ ຄຳວ່າລາວຮ້ອງກໍຊິເປັນຕະຫຼາດແຄມຂອງ. ອັນນີ້ເຂົາເຈົ້າຮ້ອງເຈົ້າອະນຸວົງເນາະ. ອັນນີ້ເປັນໄດໂນເສົາຈຳລອງ ທຸກຄົນເດັກນ້ອຍເຂົາເຈົ້າກໍຊິມາຫຼິ້ນແບບນີ້ແຫຼະເນາະ. ດຽວຕອນນີ້ຊິປິດຄລິບກ່ອນ ມັນຢ້ານເພງຕິດລິຂະສິດ. ຕອນນີ້ຂວັນຍ່າງມາກໍຖືວ່າເກືອບໄກເຕີບແລ້ວ. ຄຸນຍາຍຂາຍອະໄລຄະ? ກໍຊິເປັນບ່ອນຂາຍຈືນລູກຊີ້ນ ຕຳໝາກຫຸ່ງ ປີ້ງໄກ່ ມີຫຼາຍໆຢ່າງ ມີຍຳຈີນເນາະ. ຫອຍ ຫອຍໂປ້. ອັນນີ້ເປັນຫອຍໂປ້ຫວາ? ຫອຍກິນເຂົ້າຫັ້ນຫວາ? ໂອເຄ ໄດ້ແມ່ນຫອຍໂປ້ ຂອບໃຈ. ໝາກມ່ວງ ໝາກຄໍ້ສົ້ມ ໝາກຄໍ້ສົ້ມຈານເທົ່າໃດ? ເອົາໃຫ້ແດ່ຈານ ເອົາຈານນີ້ຊະ. ນີ້ບ້ານເຈົ້າເອີ້ນໝາກຫຍັງ? ບ້ານຂ້ອຍເອີ້ນໝາກຄໍ້. ບ້ານຂ້ອຍເອີ້ນໝາກຄໍ້. ຖາມບ້ານລາວ ບ້ານເຈົ້າເອີ້ນໝາກຫຍັງ? ໝາກຄົບໆ. ອັນນີ້ຂວັນຊື້ໝາກຄໍ້ສົ້ມ. ສາລີຂາຍຈັ່ງໃດ? ໂລ 10 ພັນຫວາ? ອໍ ດຽວເບິ່ງກ່ອນ. ອັນນີ້ກະຊິເບິດສ່ຳນີ້ເນາະ ພວກນີ້ຄົນຖືວ່າເຂົາເຈົ້າບໍ່ມາຂາຍຫຼາຍ. ອັນນີ້ເປັນຍຳຈີນ ໂອ້ຍ ເປັນຕາແຊບ. ປາໝຶກແດ່ ປີ້ງເທົ່າໃດ? ເປັນໄມ້ ໄມ້ 5,000 ແມ່ນບໍ່? ຊື້ປາໝຶກ. ສາມໄມ້ ໂອ້ຍ. ກະເບິດສ່ຳນີ້ລະເນາະ. ສຳລັບຄລິບນີ້ກະຈົບສ່ຳນີ້ເນາະ. ຖ້າວ່າມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມເນາະ. ບາຍບາຍ.